ຜູ້ຊາຍຄົນນີ້ເປັນຄົນທີ່ສູງທີ່ສຸດໃນໂລກເທົ່າທີ່ໂລກເຄີຍບັນທຶກມາ. ສະບາຍດີທ່ານຜູ້ເບິ່ງທັງຫຼາຍ. ຜູ້ຊາຍຄົນນີ້ເປັນຄົນທີ່ສູງທີ່ສຸດໃນປະຫວັດຕິສາດເທົ່າທີ່ໂລກເຄີຍບັນທຶກມາເນາະ. ລາວຊື່ວ່າ ໂຣເບີດ ແວັດໂລ ເນາະ, ໂຣເບີດ ແວັດໂລ ເນາະ, ກໍອ່ານຜິດຂໍໂທດຂໍອະໄພເນາະ. ກໍຄືລາວເປັນຄົນທີ່ສູງທີ່ສຸດໃນປະຫວັດຕິສາດທີ່ບັນທຶກມາແລ້ວກັນເນາະ. ກໍຄືລາວສູງ 272 ເຊັນຕີແມັດ ຫຼືເກືອບ 3 ແມັດແຫຼະພີ່ນ້ອງເອີຍ. 272 ເຊັນຕີແມັດ ຫຼືວ່າ 8 ຟູດ 11.1 ນິ້ວ. ປາ ພີ່ນ້ອງເອີຍ ສູງແຮງອີ່ຫຼີຫຼໍແມ່ນເນາະ. ແຕ່ລາວກໍສູງຂຶ້ນເລື້ອຍໆເດ້ ຈົນຮອດປີ 1940 ເນາະ, ລາວອາຍຸໄດ້ 22 ປີ ລາວກໍໄດ້ເສຍຊີວິດໄປເນາະ. ແຕ່ວ່າທີນີ້ເນາະ ປັດຈຸບັນນີ້ເນາະ ຍັງມີຄົນທີ່ສູງທີ່ສຸດໃນໂລກເນາະ ທີ່ເຮັດບັນທຶກສະຖິຕິໂລກເນາະ. ລາວຊື່ວ່າ ສຸລະຕານ ເຄີເຊັນ ເນາະ. ລາວເປັນຄົນຕຸລະກີ ຫຼືວ່າຕຸລະກີນັ້ນເອງເນາະ. ລາວສູງ 251 ເຊັນຕີແມັດ ຫຼືເກືອບ 3 ແມັດຫັ້ນແຫຼະ, ແຕ່ວ່າຍັງບໍ່ເຖິງນະເນາະ. 200 ກໍຄື 2 ແມັດ 51 ເຊັນ ປະມານນີ້ນະ. ປະມານນີ້ແຫຼະ ຫຼືວ່າ 8 ຟູດ 2.8 ນິ້ວ. ລາວເກີດໃນວັນທີ 10 ທັນວາ ປີ 1982. ຕອນລາວບັນທຶກກິນສະຖິຕິໂລກ ຫຼືວ່າກິນນິດເວີລເຣຄອດນະ ໃນປີ 2019 ເດີພີ່ນ້ອງເດີ. ຂ້ອຍມາອ່ານໃຫ້ເຈົ້າຟັງກໍປະມານນີ້ແຫຼະເນາະ. ຂ້ອຍໄດ້ມາຈາກ ຂໍບອກໄວ້ກ່ອນເນາະ ຂໍ້ມູນຕ່າງໆນີ້ ຂ້ອຍມາຈາກອິນເຕີເນັດເນາະ. ກໍຜິດພາດປານໃດກໍຂໍໂທດຂໍອະໄພມາ ນຳຈຸດໆນີ້ເດີພີ່ນ້ອງເດີ. ສຳລັບຄລິບນີ້ຂໍລາໄປກ່ອນ, ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ປະມານນີ້.